ໂອ້ ສະບາຍດີເດີ. ໂອ້ຍ ສະບາຍດີ. ແມ່ກໍຫຼົງໆລືມໆ ຊິເວົ້າຫຼາຍ. ເອົາມາໃຫ້ອີກ ເຜີນຳ ຫຼາຍກວ່າ ເຜີຄົນລະຖົງກັບລຸງອາດກັບນ້ອງກ້ອນ. ຂອບມຸກຂອບໃຈຫຼາຍໆຢູ່. ໂດຍ ພາໄຊເອົາມາຝາກນ້ອງກ້ອນຊຸມື້ ແລ້ວກໍມີເຜີເນາະ. ໂດຍ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງເດີ. ໂດຍ ໂດຍ ເອົາໄວ້ ບັດມັນລວມຕົວກັນເນາະ ຈັກເພິ່ນຊິມາເຈີກັນມື້ໃດຫັ້ນນະ ເພິ່ນເອີຍ. ແຮມວ່າມາກັນຫຼາຍໆຄົນ ແລ້ວກໍພໍໄດ້ຫາເພິ່ນຍໍໃສ່ກັນເລີຍ. ຍັງທາງອ້າຍ ອັນ ຊຽງເພິ່ນເຂົ້າມາມື້ເຊົ້ານີ້ ເພິ່ນມາຫຍັງຊະ? ເພິ່ນມາມອບເງິນໃຫ້ ເງິນໄປຫາໝໍ. ໂອ້ ໃຫ້ໃຜໄປຫາໝໍ ໃຫ້ເຈົ້າບໍ່? ເອື້ອຍ. ໂອ້ ໃຫ້ທາງແມ່ບົວຄຳ. ໂດຍ. ເພິ່ນມອບໃຫ້ເທົ່າໃດນະລຸງອະ? 2 ລ້ານ. 2 ລ້ານ. ໂອ້ ໄດ້ສະດິນສ່ວນໄດ້ຢູ່ບໍ່ ດິນນະ? ໄດ້ຢູ່. ສ່ວນໄດ້ຢູ່ບໍ່? ມັນແຫ້ງແດ່ແລ້ວ. ແຫ້ງແລ້ວ. ນ້ອງສ່ວນເບິ່ງແລ້ວບໍ່? ຍັງ. ເຮົາບໍ່ໄດ້ສ່ວນ. ບໍ່ໄດ້ໄປໃກ້ຮອດດິນເລີຍນະດຽວນີ້. ແມ່ໄດ້ສະໄຄແລ້ວບໍ່? ສະ ຄືວ່າເຈັບແຂນ ເຈັບ ແມ່ສ່ວນກີ້ນີ້ໄດ້ທຸບໃສ່ທານ ປວດແຂນປວດຂາ ໄຄແລ້ວຊະ. ໄຄແລ້ວ. ໂດຍ ພີ່ນ້ອງ ພາເພິ່ນມາ ນ້ຳກ້ອນກະຍ່ອຍສະ ສະ ສະ ພີ່ນ້ອງເອີຍ. ອາກາດຮ້ອນແຮງມື້ນີ້ເນາະ. ໂທ້ ມື້ເຊົ້ານີ້ທາງແມ່ບົວຄຳເພິ່ນວ່າ ນ້ອງວັດໄຊວ່າ ໃຊ້ນ້ຳກ້ອນບໍ່ໄດ້ຊື້ມາໃຫ້ແມ່ບໍ່ ເພິ່ນວ່າເນາະ. ນ້ອງວັດໄຊຄິດວ່າມັນຍັງຢູ່ນະ ເພິ່ນເລີຍບໍ່ໄດ້ຊື້ເຂົ້າມາ. ພໍດີວ່າເຂົ້າມາຮອບແລງ ກໍເລີຍຊື້ເຂົ້າມາໃຫ້ເພິ່ນອີກ ບາດນີ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເດີພີ່ນ້ອງເດີ. ສະບາຍດີພໍ່ໆແມ່ໆ FC ທຸກຄົນທຸກທ່ານພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກຄືເກົ່າເດີພີ່ນ້ອງເດີ. ກໍແວະວຽນເຂົ້າມາຫາທາງລຸງອາດອີກຮອບຄ່ຳໆມື້ນີ້ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ກໍເຂົ້າມາອັບເດດພີ່ນ້ອງເບິ່ງແລ້ວພີ່ນ້ອງເນາະ. ກໍພໍດີວ່ານ້ອງພັດໄຊກໍກັບລຸງຊີຊໍກັບປ້າບຸນເນາະ ກໍໄດ້ຊ່ອຍກັນກິ້ງຂອນໄມ້ຂຶ້ນມາໃຫ້ລຸງອາດເພິ່ນພີ່ນ້ອງເນາະ. ມື້ເຊົ້ານີ້ກໍຖືວ່າເອົາຂຶ້ນມາສຳເລັດເບິດແລ້ວພີ່ນ້ອງເນາະ. ໂອ້ ຈົນເກືອບບໍ່ລອດມື້ເຊົ້ານີ້ພີ່ນ້ອງເນາະ. ນ້ອງພັດໄຊບໍ່ໄດ້ຖ່າຍຄລິບດອກພີ່ນ້ອງ ມີແຕ່ທາງຄລິບຂອງປ້າບຸນເພິ່ນພີ່ນ້ອງເນາະ. ເພາະວ່ານ້ອງພັດໄຊກໍຊ່ອຍເພິ່ນຂົນຂຶ້ນມາຫັ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາອວຍພອນໃຫ້ນ້ອງພັດໄຊເນາະ. ວັນເກີດນ້ອງພັດໄຊມື້ນີ້ກໍຂໍໃຫ້ ນ້ອງພັດໄຊກໍຂໍໃຫ້ FC ທຸກຄົນຈົ່ງມີສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈຄືກັນເນາະພີ່ນ້ອງເນາະ. ພອນໃດທີ່ປະເສີດກໍຂໍໃຫ້ເກີດແດ່ FC ທຸກຄົນທຸກທ່ານເນາະພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ບັດນີ້ປະ ບໍ່ເວົ້າຫຍັງຫຼາຍ ນ້ຳກ້ອນມັນກໍເປື່ອຍແຮງແລ້ວພີ່ນ້ອງເອີຍເນາະ. ວ່າມັນຊິຍືດຊິຍາວກວ່ານີ້ ເບິ່ງເຜີນຳໄດ໋ພີ່ນ້ອງເນາະ. ເອົາເຜີກັບກ໋ວຍຕຽວມານຳມື້ນີ້. ໜ້ອຍລາວບໍ່ໄດ້ກິນເຜີພີ່ນ້ອງເນາະ. ວ່າບາງເທື່ອມື້ອື່ນທາງແມ່ນ້ອງພັດໄຊເພິ່ນວ່າປິດຮ້ານບາງທີພີ່ນ້ອງເນາະ. ເພາະວ່າເພິ່ນຊິເທທາງໜ້າຮ້ານຫັ້ນນະພີ່ນ້ອງເອີຍ ເທກັນເປື້ອນກັນຕົມພີ່ນ້ອງເອີຍເນາະ. ເອົາ ໂອ້ ນີ້ພີ່ນ້ອງເນາະ ທີ່ໄມ້ທີ່ວ່າກິ້ງຂຶ້ນມາພີ່ນ້ອງເອີຍ ອີຫຼ້າອີເຫຼືອ ໃຄແຕ່ວ່າມັນເປັນໄມ້ງິ້ວແຫຼະ ມັນບໍ່ໜັກປານໃດ. ກິ້ງຂຶ້ນມາສອງຄົນສາມຄົນກະໄດ້ຢູ່ມື້ເຊົ້ານີ້ພີ່ນ້ອງເນາະ. ໄມ້ງິ້ວມັນບໍ່ປານໃດພີ່ນ້ອງເອີຍ. ເອົາ ໜັກເຕີບພີ່ນ້ອງເອີຍ ໜັກນ້ຳກ້ອນ. ຄ່ຳໄປໄດ້ພີ່ນ້ອງເອີຍ ນີ້ກະ 5 ໂມງປາຍແລ້ວ ຍັງແດດແຮງຢູ່ມື້ນີ້ເນາະ. ເຮັດຫຍັງເດ້ທາງນີ້ເນາະ? ໄດ້ແລ້ວບໍ່ນ້ຳກ້ອນນະ? ຍັງ ຍັງບໍ່ມີໄປຊື້ມາເລີຍ. ເອົາ ເອົາ ຫຸງເຂົ້າ ຫຸງເຂົ້າ. ຫຸງແບບໃດນະ? ຫຸງໃສ່ໝໍ້ໜຶ້ງເລີຍ? ຫຸງໃສ່ໝໍ້ນີ້ນະ ອຸ່ນ ແມ່ອຸ່ນໜໍ່ໄມ້. ໂອ້ ກໍໄດ້ຫຸງໃສ່ໝໍ້ໜຶ້ງ ອຸ່ນໜໍ່ໄມ້ ອັນນັ້ນມື້ເຊົ້ານີ້ ຊື້ມື້ເຊົ້ານີ້. ຫຸງເຂົ້າກິນບໍ່? ແມ່ນ. ໄດ້ຫຍັງກິນແລງມື້ນີ້? ອັນນ່າ ມີລາບ ມີແກງອີ່ສັງແຫຼະ ອັນນັ້ນ ອັນບ່າວນິວເອົາມາໃຫ້ກັບ ລາບກໍໃຜແດ່ເອົາມາໃຫ້ພຸ້ນແຫຼະ. ບ່າວນິວກໍເຂົ້າມາຫາບໍ່ມື້ນີ້? ມາ. ໂອ້ ສະບາຍດີເດີ. ໂອ້ຍ ສະບາຍດີ. ແມ່ກໍຫຼົງໆລືມໆ ເວົ້າຫຼາຍ. ເອົາມາໃຫ້ອີກ ເຝີນຳ ຫຼາຍກວ່າ ເຝີຄົນລະຖົງກັບລຸງອາດກັບນ້ອງກ້ອນ. ຂອບມຸກຂອບໃຈຫຼາຍໆຢູ່. ໂດຍ. ພາໄຊເອົາມາຝາກນ້ຳກ້ອນຊຸມື້ ແລ້ວກະມີເຝີເນາະ. ໂດຍ. ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງເດີ. ໂດຍ ໂດຍ. ເອົາໄວ້ກ່ອນ ມັນຍັງເປື່ອຍ ຊື້ມາຖົງດຽວ ມັນຄ່ຳແດ່ແຫຼະ. ດຽວກໍບໍ່ກິນດອກ. ເນາະ ທາງລຸງອາດກ່ອນ ໃສ່ເກີບມາຜິດພີ່ນ້ອງເນາະ ໄປອັນເຮັດວຽກໂພດອັນ ໃສ່ຜິດແລ້ວມາປ່ຽນກັບລຸງອາດນີ້ຫວາ? ຮະ? ປ່ຽນກັບລຸງອາດ ຢາກໄດ້ບໍ່? ໂດຍ ສະບາຍດີ. ຢາກໄດ້ເກີບແບບນີ້ບໍ່? ຄັນປ່ຽນກໍຊິເອົາຢູ່. ເກີບແມ່ເດ້ນີ້ຮະ ເກີບແມ່. ສະບາຍດີເດີນ້ອງພາໄຊເດີ. ໂດຍ ພໍດີວ່າເຮັດວຽກພີ່ນ້ອງເນາະ ເຮັດວຽກລ້າງຖ້ວຍແລ້ວບໍ່ຢາກໃຫ້ເກີບມັນຖືກນ້ຳ ແລ້ວປ່ຽນມາໃສ່ອີແຕະ ເພິ່ນວ່າໃສ່ມາເລີຍ ໃສ່ອີແຕະ ເພາະເວລາໃສ່ໄປວຽກແລ້ວມັນ ເວົ້າຂໍໂທດນຳ ມັນຮ້ອນຕີນ ມັນແດດເດ້ ເຮົາບໍ່ຂີ່ລົດຈັກເນາະ ມັນຮ້ອນຕີນພີ່ນ້ອງເອີຍ. ໃສ່ເກີບສົບລະໄຄແດ່ ໃສ່ເກີບສົບ. ແລ້ວລະບໍ່? ແລ້ວແລ້ວ ແລ້ວແຕ່ເວັນມື້ນີ້ ພາເຮັດພາແລ້ວ ເພາະວ່າຊ່ວງນີ້ກະຊິບໍ່ຍາກປານໃດ ນ້ອງຊາຍເພິ່ນພັກຮຽນແລ້ວເດ້. ນ້ອງຊາຍເພິ່ນພັກຮຽນເສັງແລ້ວແຫຼະ ກໍເລີຍວ່າໃຫ້ເພິ່ນຢູ່ກັບແມ່ ຊັ້ນແຫຼະ ຈະມາບໍ່ໄດ້ດອກ ຄັນນ້ອງຊາຍບໍ່ຢູ່. ສຽງເປັດສຽງໄກ່ລາວພີ່ນ້ອງ ຍາມຍາກເດ້. ໄດ້ກິນກັບເຂົ້າມື້ແລງ. ຊຸດນ້ຳຮ້ອນກັບເຂົ້າຈ້າວ. ໂດຍ ກິນໂລດ ເພາະວ່າຕອນຄ່ຳ ກິນແຕ່ອັນເສັ້ນມັນຫາກະຈັກເບິດຫຼືບໍ່ ບໍ່ກິນກັບເຂົ້າກະ. ບໍ່ໄດ້ ມັນຢາກກັບເຂົ້າເດ້. ເຮັດອັນນັ້ນເລີຍແຫຼະ. ໂດຍ. ເອົາເລົາໄປເລີຍນະ. ເຂົ້າຈ້າວໄປເລີຍນະ. ມາໃຫ້ບາງເທື່ອວ່າຊິມາຝາກມື້ອື່ນ ພຸ້ນ ບາງເທື່ອຢ້ານແມ່ເພິ່ນປິດຮ້ານມື້ອື່ນ ຢ້ານແມ່ເພິ່ນຊິປິດຮ້ານ ເທກັນເປື້ອນມື້ອື່ນ ເທພື້ນ. ເອົາມາຝາກກ່ອນເນາະມື້ນີ້ ໄປເທີນເວົ້າກັບລຸງອາດເດ້ວ່າມື້ອື່ນຊິເອົາເຝີມາຝາກວ່າ. ໂດຍ. ບໍ່ເປັນຫຍັງ ມື້ໃໝ່ກໍໄດ້. ບໍ່ໄດ້ ຈ່ອຍມັນຊິເສຍຄຳພູດ. ຄຳໃດຄຳນັ້ນເດ້ພີ່ນ້ອງເນາະ. ຢ່າໄປຕົງດິ່ງປານນັ້ນກວ່າ ແລ້ວຈັ່ງວ່າຊິເສຍຄຳພູດເນາະ FC ຈະ ໂອ້ຍ ຄືບໍ່ເຫັນນັ້ນ ເອົາມາໃຫ້ລຸງອາດເວົ້າເລີຍ. ໂອ້ຍ ເວົ້າເລີຍເຮັດບໍ່ໄດ້ ຈັ່ງວ່າ. ໂອ້ຍ ໄດ້ກິນຢູ່. ໂດຍ. ບໍ່ໄດ້ປະໝາດເນາະ ກໍກິນ ກັບເຂົ້າກັບນ້ຳກິນແທບທຸກມື້ ລຸງອາດບໍ່ຄິດດອກວ່າຊັ້ນນະ. ເຮົາຫຍອກໄປນີ້ແລ້ວເນາະ. ໂດຍ. ເຮັດຈັ່ງໃດມື້ນີ້ ຄົນມາຫາຫຼາຍຢູ່ບໍ່ມື້ນີ້? ມາຫຼາຍຢູ່ມື້ນີ້. ຫ້າຫົກຄົນ. ໂອ້ ທີມງານເຮົາກໍຄືເຫັນເຂົ້າມານຳເນາະ ເຂົາ ໄອ້ບອກໄອ້ບຸນໄອ້ຊຽງກໍເຂົ້າມາບໍ່? ໂດຍ. ເຂົາເຂົ້າມາແຕ່ເຊົ້າບໍ່ ເຂົາໄອ້ບຸນກໍ ເຂົ້າມາກ່ອນພະໄຊບໍ່? ຮະ? ເຂົ້າມາກ່ອນເຈົ້າບໍ່? ຈັກແຫຼະ ເຂົ້າມາຕາມຫຼັງຕິ. ເຂົ້າມາຕາມຫຼັງ. ຂ້າກໍຍັງເວົ້າຢູ່ວ່າໜ້າຊິມາໄວກວ່ານີ້ຈັກໜ້ອຍໜຶ່ງ. ແຕ່ເຮົາຍົກໄມ້ແລ້ວເພິ່ນເຂົ້າມານີ້. ໂອ້ ພໍດີແບບຊ່ວງອອກໄປເລີຍ. ກໍຊິປະມານຖິ້ມຊ່ວງຢູ່ປະມານ 20 ນາທີ 30 ນາທີ. ພໍດີແບບກະເທີນເນາະ. ໂດຍ. ຄັນວ່າມາອັນຖືກ ມາພົບ ອັນເຈີກັນພໍແບບວ່າ ຫ້ວຍ ພໍດີເລີຍເດ້ເນາະ ຫາທາງອ້າຍໆເພິ່ນຍໍເສົາ. ໂດຍ. ແຕ່ກໍຄືເກົ່າ ຍໍບໍ່ໄດ້ ບໍ່ມີຢາງຕິດລົດ. ເດ້ ເສັ້ນໜຶ່ງມີແລ້ວຫັ້ນເນາະ ນີ້ ຍໍໄດ້ຢູ່ບໍ່ລະເສັ້ນນະ ເພິ່ນຖິ້ມແລ້ວບໍ່ລະ? ບໍ່ໄດ້ຖິ້ມແລ້ວ. ຍັງບໍ່ໄດ້ຖິ້ມບໍ່? ຖ້າເຮົາຍໍເສືອມັນກໍບໍ່ເປັນຫຍັງຕິ? ລວດມັນຄົດ. ຮະ? ສີລວດມັນຢູ່ຂ້າງໃນຫັ້ນມັນຄົດ. ໂອ້ ຕ້ອງໄດ້ເອົາໂຕນັ້ນມາ ເອົາໂຕຖິ້ມ ໂຕຖິ້ມແລ້ວເນາະ ວ່າງ່າຍໆກະ ມັນຊິມີລວດຢູ່ຂ້າງໃນ ໃນຂອບມັນນີ້. ຖ້າເຮົາມາປະຖົມຂອງແຂງແລ້ວມັນຊິຄົດ ມັນຊິງໍ ມັນຊິໃຊ້ງານບໍ່ໄດ້. ໂອ້ ຢ້ານວ່າຂອງເພິ່ນຈະຖິ້ມແລ້ວ ປະແລ້ວຫັ້ນນະ ຍັງເນາະ. ດຽວເຮົາຊິຫາມາໄວ້ໃຫ້ຊະ ຫາຮ້ານແປງລົດແລ້ວເນາະ ມັນບໍ່ມີກໍຂໍຊື້ນຳເພິ່ນ ຄະແນນວ່າເພິ່ນອັນນັ້ນ ພໍໄດ້ເອົາມາ ບັດມັນລວມຕົວກັນເນາະ ຈັກເພິ່ນຊິມາເຈີກັນມື້ໃດຫັ້ນນະເພິ່ນເອີຍ. ແຮມວ່າມາກັນຫຼາຍໆຄົນ ແລ້ວກໍພໍໄດ້ຫາເພິ່ນຍໍໃສ່ກັນເລີຍ. ໂດຍ. ຍັງທາງອ້າຍອັນຊຽງເພິ່ນເຂົ້າມາມື້ເຊົ້ານີ້ ເພິ່ນມາຫຍັງຊະ? ເພິ່ນມາມອບເງິນໃຫ້ ເງິນໄປຫາໝໍ. ໂອ້ ໃຫ້ໃຜໄປຫາໝໍ ໃຫ້ເຈົ້າບໍ່? ເອື້ອຍ. ໂອ້ ໃຫ້ທາງແມ່ບົວຄຳ. ໂດຍ. ເພິ່ນມອບໃຫ້ເທົ່າໃດລຸງອະ? 2 ລ້ານ. 2 ລ້ານ. ອໍ ດີໃຈນຳເນາະ. ໂອ້ ເພິ່ນນັ້ນມາມອບເງິນໃຫ້ໄປຫາໝໍ. ເພິ່ນເຫັນນັ້ນ ຜູ້ໃຫຍ່ເພິ່ນເຫັນນັ້ນວ່າບໍ່ສະບາຍບໍ່? ໂດຍ. ສົງໄສເພິ່ນເຫັນໃນຄລິບໃນຫຍັງຫັ້ນແຫຼະເນາະ ວ່າເພິ່ນບໍ່ສະບາຍ ພີ່ນ້ອງເອີຍ. ເຫັນເພິ່ນເປັນ ໂອ້ ດົນເຕີບເດ້ເນາະ ລາວວ່າ ເປັນເທົ່າໃດເດືອນແລ້ວບໍ່? ຕອນນ້ອງປາໄຊເຂົ້າມາຫານີ້ກໍຊິຮອດເດືອນແລ້ວນີ້ເນາະ. ມັນເປັນເດືອນແລ້ວບໍ່ ນ້ອງປາໄຊ? ຍັງ. ຍັງ. ແມ່ນ ເຮົາເຂົ້າມາຫາ ມານີ້ນີ້ ຮູ້ຈັກກັນກັບລຸງອາດນີ້ຍັງບໍ່ຮອດເດືອນໃດ. ລຸງອາດວ່າສອງສາມເດືອນແລ້ວໃດ. ເວົ້າໄປ ບໍ່ໄວປານນັ້ນຕິ. ປະມານອັນ ພຸ້ນແຫຼະ ທີ 6 ທີ 7 ຈັ່ງຮອດເດືອນ. ແມ່ນ ເຮົາເຂົ້າມານີ້ນີ້ທີ 7 ບໍ່ ຄືທີ 8 ນີ້ແຫຼະ ຕົວມື້ໄປມ້າງຕູບ ອັນມ້າງເຮືອນຢູ່ສະຫວັນນະ ຍັງບໍ່ຮອດເດືອນ. ຄິດວ່າສອງສາມເດືອນໄດ້ຕິ ມັນຄືດົນບໍ່? ມັນຄືດົນ. ໂອ້ ຄັນສອງສາມເດືອນເພິ່ນດຳແລ້ວແລ້ວນານີ້ ເຮົາວ່າຂຽວອຸ້ມທຸ່ມແລ້ວບໍ່ຈັກ. ໂອ້ ຄັນເປັນນາລູກງານເບິດນີ້ເນາະ ຄືຊິຄັກເນາະ. ໂອ້ຍ ຄືຊິຝັນ. ຄັນໄດ້ເບິດນີ້ນະພີ່ນ້ອງເອີຍ ປາໂທ້ ແບບເຮັດບໍ່ໄດ້ກໍຫາຈ້າງຄົນມາດຳນາໃຫ້ ຄືຊິ ແຕ່ລະປີນີ້ ໃຫ້ເພິ່ນເຮັດກໍໄດ້ກິນເຂົ້າແລ້ວນະ. ຄືວ່າໃຫ້ຄົນເຮັດເນາະ ໃຫ້ຄົນມາເຮັດເອົາ. ໂດຍ. ເຮົາຖ້າແຕ່ນັ່ງເອົາຄ່ານາເຮົາ. ໂດຍ. ເຮັດບໍ່ໄຫວກໍເຮັດເອົາຈັກ 10 20 ໄຮ່ ທີ່ເຫຼືອກໍໃຫ້ຄົນອື່ນເຮັດ. ໂດຍ. ແຕ່ວ່າຄັນວ່າມີກໍຍາກອີກເນາະ ບໍ່ມີລົດຖອກລົດໄຖ ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ. ອັນນີ້ເວົ້າສົມມຸດຊື່ໆ ແຕ່ກໍຄືຊິເປັນໄປບໍ່ໄດ້ດອກ ພີ່ນ້ອງເອີຍ. ຄັນນີ້ ເນາະ. ໂອ້ ບໍ່ກວ້າງໆໄດ໋ນີ້ເນາະ. ໂດຍ. ສຸດສາຍຕາ. ສາຍຕາ. ແຕ່ວ່າບໍ່ແມ່ນເຈົ້າດຽວຕິ ອັນນີ້ກໍເນາະ. ບໍ່. ຫຼາຍເຈົ້າຕິ. ຫຼາຍເຈົ້າຢູ່. ບໍ່ແມ່ນເຈົ້າດຽວ ພີ່ນ້ອງເອີຍ. ຮ້ອນບໍ່ມື້ນີ້? ຮ້ອນ. ເອົ້າເນາະ. ເປັນຈັ່ງໃດ ທາງບ່າວນິວເພິ່ນເຂົ້າມາຫາເດ້? ເຂົ້າມາແລ້ວ. ມາແຕ່ດົນແລ້ວບໍ່ ບ່າວນິວກະ? ມາປະມານຫຼັງເບົາສຽງເຂົາມາ. ແລ້ວໄລ່ຫຼັງກັນມາເລີຍ. ໄລ່ຫຼັງກັນມາ. ບ່າວນິວມາພ້ອມບ່າວຄຳໄພ. ໂອ້ ນ້ອງບັດໄຊເພິ່ນບໍ່ໄດ້ເຂົ້າໄປເບິ່ງຊ່ອງເພິ່ນຊ້ຳ ວ່າເພິ່ນລົງຄລິບໄດ້ຫຼືບໍ່ ບ່າວນິວກະ. ຫຼາຍຄົນໃດ໋ ຕອນລາວບໍ່ລົງຄລິບສອງສາມມື້ ກໍຫຼາຍຄົນກໍທັກຖາມເຂົ້າມາຢູ່ ພີ່ນ້ອງເນາະ. ເພິ່ນກໍວ່າເປັນຫ່ວງນ້ອງນິວເດ້ວ່າ FC ຫຼາຍຄົນກໍວ່າ. ຄືຊິໄດ້ລະມັ້ງ ເພິ່ນມາຖ່າຍຄລິບ. ເພິ່ນຖ່າຍຄລິບບໍ່ ເພິ່ນເຂົ້າມາ? ໂດຍ. ຄັນໄດ້ກໍດີເນາະ ພໍໄດ້ເຂົ້າມາຖ່າຍຄລິບໃຫ້ FC ເບິ່ງ ເຂົ້າມາຫຼິ້ນນຳລຸງອາດເນາະ. ໂດຍ. ມີແຕ່ວ່າຊິຫາຍາງຕິດລົດຫັ້ນແຫຼະມາໄວ້ໃຫ້ລາວເພິ່ນເນາະ ຈັກສີ່ເສັ້ນເນາະ ສອງເສັ້ນເນາະ ສອງ ສາມ ຄັນຫາບໍ່ໄດ້ດີກໍໃຫ້ໄດ້ສອງເສັ້ນນະ ພີ່ນ້ອງເອີຍ. ຄັນວ່າມີກໍຈັກສາມເສັ້ນ. ຄືວ່າຢູ່ເຮືອນເຮົາມີບໍ່ ຢາງຢູ່ເຮືອນເຮົາໂຕເກົ່າ? ຊິລອງເມືອຫາເບິ່ງກ່ອນ ຂອງລຸງຂອງປ້າ ຕັ້ງແຕ່ເພິ່ນຖິ້ມ. ໄດ້ສະດິນ ສວນໄດ້ຢູ່ບໍ່ດິນນະ? ໄດ້ຢູ່. ສວນໄດ້ຢູ່ບໍ່? ມັນແຫ້ງແດ່ແລ້ວ. ແຫ້ງແລ້ວ. ນ້ອງສວນເບິ່ງແລ້ວບໍ່? ຍັງ. ເຮົາບໍ່ໄດ້ສວນ. ບໍ່ໄດ້ໄປໃກ້ຮອດດິນເລີຍນະດຽວນີ້. ໄດ້ສະໄຄແລ້ວບໍ່? ສະ ຄືວ່າເຈັບແຂນ ເຈັບ ປວດແຂນປວດຂາ ໄຄແລ້ວຊະ. ໄຄແລ້ວ. ແລ້ວກະແຖວນີ້ແມ່ກໍເຊື່ອງໃສ່ບ່ອນນັ້ນ ມັນລຸ່ມ ບ່ອນມັນເປັນໜອງ. ລອງບໍ່ສະໄຄ? ລອງບໍ່ເຈັບອີກແລ້ວເນາະ. ບໍ່ຟ້າວເນາະ. ແຕ່ມັນຊິເຈັບຊ້ຳອີກ. ວານນີ້ເພິ່ນໃຊ້ແຮງຫຼາຍໂພດເນາະ ໃຊ້ກຳລັງ ແຮງອາຍຸຫຼາຍແດ່ແຫຼະເນາະ ອາຍຸຫຼາຍບວກກັນມີໂລກປະຈຳໂຕແດ່. ນ້ອງໄຊຊວນເຮັດເດ້ ນ້ອງໄຊເນາະ. ງານເຮັດຢູ່ນີ້ ຢ່າງເປັນຕົວທີ່ພຸ້ນຕິ. ໂອ້ຍ ຊິຕົກບໍ່ ມາຮອດເຮັດຢູ່ນີ້. ຕົກມາອີກ ຕົກມາອີກກໍເຢັນອີກເນາະ. ຍັງຄືວ່າເຫັນໄປຕັດໄມ້ຫັ້ນນະບໍ່? ເລື່ອຍໄມ້ບໍ່? ເພິ່ນມາເຮັດ ເຮົາບໍ່ເຮັດກໍບໍ່ຄື ເພາະວ່າໄມ້ກໍເພິ່ນກໍບັກເພື່ອເຮົາຫັ້ນນະ. ເພິ່ນມາເຮັດກໍໄປຊ່ອຍເພິ່ນ ຊ່ອຍໄປແປະບາງໆກໍຍັງດີຢູ່ ໄປຊ່ອຍເພິ່ນ. ໂອ້ ເຈົ້າ ເຫັນໃນຕາແລ້ວກໍ ເຈົ້າຂອງຖຽງນາອັນເພິ່ນຫາບໍ່? ໂດຍ ກໍຄົນໃກ້ຄົນຄຽງກັນ ເຮົາກໍມີນ້ຳໃຈກັບເພິ່ນແດ່. ໂດຍ. ກໍເຮັດກໍບໍ່ໄດ້ເຕັມທີ່ດອກ ກໍຊ່ອຍເພິ່ນໄປຈັ່ງຊັ້ນແຫຼະ. ຂ້ອຍເຫັນ ຈັບຊ່ອຍບ່າຍໄປ. ໂດຍ ເສັດລົດເຮົາວິດບໍ່ບາດນີ້? ບໍ່ວິດຊ່ຳໃດ. ເດີ ເອົາລົດອອກໃຫ້ເພິ່ນກ່ອນພີ່ນ້ອງເອີຍ. ອຶບ ໂອ້ຍ ລົດຈອດບໍ່ວິດຊ້ຳ. ມາພີ່ນ້ອງເນາະ ມາຕໍ່ ກີ້ນີ້ໄປຍ້າຍລົດຈັກໃຫ້ເພິ່ນ ພີ່ນ້ອງເອີຍ ຈອດຕັນທາງ ກໍບໍ່ໄດ້ຕັນປານໃດດອກ. ແຄມແດ່ແລ້ວ ແຕ່ວ່າເພິ່ນບໍ່ກ້າລົງ ມັນເປັນຄອງນ້ຳ. ຄະແນນໄປກໍວິດຢູ່ດອກພີ່ນ້ອງເອີຍ ແຕ່ຢ້ານລົດເພິ່ນ ຢ້ານລົດເພິ່ນຄາ. ຮະ? ບໍ່ເປັນຫຍັງ ໄວ້ຫຼັງຫັ້ນກໍໄດ້ ມັນຮົ່ມຢູ່. ເນາະ. ຈັກລົມກັນຮອດໃສແຫຼະ ມື້ກີ້ນີ້ພີ່ນ້ອງເນາະ ລືມເບິດເລີຍ. ຊິຖາມຫຍັງກໍລືມເບິດແລ້ວບາດນີ້. ຍັງໜຸ່ມຍັງນ້ອຍ ຍັງຂີ້ຫຼົງຂີ້ລືມ. ເອີ ມັນເວົ້າບໍ່ໄດ້ເລື່ອງລືມ ມັນລືມໄດ໋. ບາງເທື່ອອັນ ຄິດຢູ່ໃນຫົວນີ້ວ່າຊິຍ່າງໄປເອົາອັນນັ້ນ ບັດຍ່າງໄປຊິຮອດເພິ່ນລືມ. ລືມ ຊິລືມກໍຄືບໍ່ບອກເນາະ. ເປັນໄດ໋ ແມ່ເຮົາກໍຍັງເປັນ ແມ່ເຮົາກໍ ເພິ່ນຊິຍ່າງໄປເອົາແປ້ງນົວມື້ລະກໍຍ່າງໄປຮອດວ່າ ເອົ້າ ຊິມາເອົາຫຍັງວະ ເພິ່ນວ່າ. ໂລກຂີ້ລືມ ມັນບໍ່ເຂົ້າໃຜອອກໃຜອີ່ຫຼີເພິ່ນວ່າ. ໂລກອັນນີ້ນີ້ວ່າຕິ. ເອີ. ຫິວເຂົ້າແຮງ ຂຸດໜັກກໍແລ້ວ ຂຸດອີກກໍບາດ. ຮະ? ຫິວເຂົ້າແຮງ ຫິວເຂົ້າແຮງ ຂຸດຫຼັກກໍບໍ່ແລ້ວ. ຄືບໍ່ກິນ ຫິວເຂົ້າພຸ້ນເນາະ. ຂຸດຫຼັກຢູ່ໃສນະ? ເດ້ ຂຸດຫຼັກແລ້ວ ແລ້ວມັນບໍ່ແລ້ວ ຫິວເຂົ້າແຮງ ແຊບບໍ່ບໍ່. ບັດນີ້ກໍບໍ່ໄດ້ດອກ ມັນຊິລົມແຮງວ່າ ແຕ່ກີ້ມັນກໍບໍ່ໄດ້ຢາກເນາະ. ແຕ່ເຊົ້າມັນກໍບໍ່ໄດ້ຢາກ ກິນແຕ່ຕອນເຊົ້າດີໆເນາະ ແລ້ວຕອນເພນບໍ່ໄດ້ກິນເຂົ້າ ກິນໝາກມ່ວງແທນ. ວ່າບໍ່ຢາກ ແລ້ວໄປຂຸດຫຼັກ ກໍສັ່ນປະປະ ໂອ້ຍ. ແມ່ໄປກິນເຂົ້າແລ້ວປະຊະລະ. ໂດຍ ຕຶດ ໄມ້ຄ້ອນອັນນີ້ກໍເພິ່ນໃຫ້ເອົາຂຶ້ນບໍ່ລຸງອັດ ເພິ່ນແນວໃດ? ກໍຊິໄດ້ເອົາຂຶ້ນໃຫ້ເພິ່ນນັ້ນແຫຼະ. ແຕ່ວ່າໄມ້ອະ ເພິ່ນຊິເອົາບໍ່? ເພິ່ນບໍ່ໄດ້ໃຫ້ບໍ່? ເພິ່ນກໍເອົາແລ້ວໄມ້ເພິ່ນ. ເອີ ຢ້ານວ່າເພິ່ນໃຫ້ເຈົ້າຊະດອກ. ບໍ່ແລະ ໄມ້ເພິ່ນ ມັນຢູ່ດິນເພິ່ນພ້ອມ. ໂດຍ ໂດຍ. ແຕ່ເຮົາຂໍບັກ ຢ້ານມັນລົ້ມມາໃສ່ເຮືອນ. ເອົາບັກເນາະ ແລ້ວບັດນີ້ຕ້ອງເອົາຂຶ້ນຊ່ອຍກັນ ບັດເອົາຂຶ້ນເນາະ. ໂດຍ. ແຕ່ບັດນີ້ເພິ່ນມາເຮັດແລ້ວ ເຮົາເຫັນເພິ່ນມາເຮັດແລ້ວ ເຮົາບໍ່ຊ່ອຍເພິ່ນກໍບໍ່ຄື. ເພິ່ນບໍ່ມີລົດໄຖບໍ່ຊະເນາະ? ລົດໄຖເພິ່ນເພຢູ່. ລົດໄຖເພ. ໂອ້ ແປງຢູ່. ອໍ ເອົາຂຶ້ນກໍຫຼາຍຄົນເຕີບພຸ້ນແຫຼະ ສີ່ຫ້າຄົນພຸ້ນແຫຼະ. ເອີ ໂອ້ ກົວດອກ ສີ່ຫ້າຄົນ ຂະໜາດມີລົດໄຖພໍໄດ້ ອັນເພິ່ນເອົາໃສ່ລົດໄຖ ຖອຍກົ້ນລົດໄຖມາໃສ່ຫັ້ນແຫຼະ ໂຈມຂຶ້ນເນາະ ງັດຂຶ້ນຫັ້ນນະ ໃຫ້ເພິ່ນແກ່ມາພຸ້ນແຫຼະ ຖຽງເພິ່ນພຸ້ນແຫຼະ. ແລ້ວແຕ່ເພິ່ນໄດ໋ ຄັນວ່າເພິ່ນແກ່ກໍແກ່ ເພິ່ນຊິເອົາຂຶ້ນຄັນນາຫັ້ນບໍ່? ຄືວ່າຊິເອົາຂຶ້ນໄວ້ບ່ອນບໍ່ເນາະ? ເພິ່ນເອົາຂຶ້ນໄວ້ ເຫງົາກົກຄໍຫະ ເຫງົາກົກຄໍເພິ່ນຫັ້ນເນາະ. ໂດຍ. ຮະ ລືມອີກແລ້ວ ຫາກະເວົ້າສຸດກີ້ນີ້. ໂລກຂີ້ລືມນີ້ບໍ່ເຂົ້າໃຜອອກໃຜອີ່ຫຼີເພິ່ນວ່າ. ເບິ່ງ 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 ລືມເລີຍ ມາເວັ້ນບ່ອນໄວ້ອີກ. ອ້າວ ເຫັນແລ້ວ ເຫັນຢູ່ໃສບາດນີ້? ເຫັນຢູ່ຫັ້ນ. ໂອ້ ໃຊ້ຂຸດຫຼັກ ຂຸດຫຼັກໃສ່ລະຄົວຫາບໍ່? ຂຸດລະຄົວ ເສດລະຄົວ ເຮັດຮົ້ວ ເຮັດອ້ອມໄວ້ຕິ. ງົວມັນເຂົ້າມາໝຸ່ນເບິດລະກູ. ເຮັດທຸກມື້ລະເຊົ້າກໍຍັງດີບໍ່ໄດ້ມັດ. ໂດຍ. ໄມ້ກໍຍັງບໍ່ທັນໄດ້ແລ້ວ ມ້ຽນແປ້ນຍັງບໍ່ແລ້ວ ມື້ວານນີ້ນັດຕະປູແລ້ວ. ເຮັດແລ້ວເບິດ ບັດໄປລືມອີກກອງໜຶ່ງໄວ້ຫັ້ນ ໄປເອົາໂຈມມາອີກຕອນຄ່ຳ. ໂດຍ. ຍັງຊິຄືຂຸດຂຸມໃຫຍ່ແທ້ນີ້ ຂຸດຂຸມບໍ່ໂຕນີ້ ຄືວ່າຫຍັງ? ແມ່ນ ໄດ້ຍິນແບບນີ້. ບໍ່ ໂຕນີ້ນີ້ ຂຸດຫຍັງຊະນີ້? ຂຸດຂີ້ດິນໄປໃສ່ໃນຫັ້ນ. ເອີ ໃສ່ທາງຊື່. ແມ່ນ ແລ້ວກໍເອົາຂີ້ດິນດາກມາໃສ່ນີ້. ມັນຄັນຊິເອົາຂີ້ດິນດາກໄປໃສ່ເພິ່ນໃນຫັ້ນ ເພິ່ນ ມັນກໍຊິຕິດໄປອີກແບບນັ້ນ. ແລ້ວກໍເລີຍຂຸດຂີ້ດິນນີ້ ຊາຍໂຕນີ້ໄປໃສ່ຫັ້ນ. ໂດຍ. ແລ້ວກໍເອົາຂີ້ດິນດາກມາຖົມແທນ. ຂີ້ດິນເຮົາມາຖົມແທນ. ເບິ່ງ ເບິ່ງເຄື່ອງປູກ ເຮົາກໍປູກ ມັນກໍເປັນເຂດເຮົາຢູ່ດອກວ່າ ແຕ່ວ່າມັນກໍຫຍັບອອກໄປຫຼາຍມັນກໍບໍ່ດີ. ແຕ່ກໍວ່າເຮົາຍັງມາຢູ່ໃໝ່. ໂດຍ. ເຮົາກໍຕ້ອງເຫັນໃຈເຂົາເຈົ້າແຫຼະ ເຮົາມາຢູ່ໃໝ່ເດ້. ເຮົາກໍຫຍັບເຂົ້າມາ ຢ່າມັນ ສ່ຳນີ້ກໍຢູ່ແລ້ວລະ. ແຕ່ກີ້ເຮົາບໍ່ມີ ເຮົາຍັງໄດ້ຢູ່. ເຮົາຍັງຢູ່ໄດ້ ສ່ຳນີ້ກໍຕາມມັນຫຍັບເຂົ້າມາ. ແມ່ນຢູ່. ບໍ່ໃຫ້ເຂົາເສຍໃຈລະດີ. ໂດຍ. ແມ່ວ່າແນວນັ້ນ ແມ່ຊິບໍ່ລັກຊິນີ້. ດິນຊາຍກໍເອົາໄປພຸ້ນແຫຼະ ມັນຈັ່ງກໍຊິບໍ່ລົ້ມ. ກວດໄປໃສ່ເນາະ. ແມ່ນ. ເອົາໆ ສູ້ໆ ສູ້ໆ ໃຫ້ເພິ່ນເຮັດຟັງກ່ອນພີ່ນ້ອງເອີຍ. ເບິ່ງ ພາມາເບິ່ງທາງນີ້ບາດນີ້ເນາະ. ເສົາເຮົາເອີຍ ງັດຂຶ້ນນີ້ ເພາະວ່າກົບເຕັມຢູ່ນີ້ ປາໂທ້ ເປັນງ່າວເດ້ພີ່ນ້ອງເນາະ. ຂອງມັກເດ້ ນ້ອງບັດໄຊມັກຢູ່ເດ້ ກົບຂຽດ ອ້ອມກົບ ແກງກົບບໍ່ ຄືວ່າປົ່ນກົບນີ້ ມັກສຸດໆ ພີ່ນ້ອງເນາະ ອາຫານປ່າ. ນີ້ພີ່ນ້ອງ ບັກໃຫຍ່ໆ ຂອນຂຶ້ນມາ ຜ້າເຮັດອັນໂຕະນີ້ໄດ້ບໍ່ເນາະ? ຜ້າເຮັດໂຕະເຮັດຕັ່ງ. ເອົາ ມາຊະພີ່ນ້ອງເນາະ ຄລິບນີ້ກະເຂົ້າມາຢ້ຽມຢາມທາງໂຮງງານຮອບແລງໆ ຄືເກົ່າພີ່ນ້ອງເນາະ. ເພິ່ນວ່າຊິສວນດິນກະຢ້ານບໍ່ໄດ້ສວນມື້ນີ້ເນາະ ເພາະວ່າທາງໂຮງງານເພິ່ນຍັງປວດແຂນປວດຂາຢູ່ພີ່ນ້ອງເອີຍ. ເອົາ ມີແຕ່ວ່າແນວໃດກະຖ້າຕິດຕາມເບິ່ງຊົມໄປນຳກັນພີ່ນ້ອງເນາະ. ຈັ່ງໃດກະຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະຊິໄດ້ຂໍລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງເອີຍ. ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອເນາະ ທາງລຸງອາດເຮັດຫ້ອງນ້ຳພີ່ນ້ອງເອີຍ ກະຕິດຕໍ່ຫານ້ອງພັດໄຊໄດ້ເດີເນາະ. ນ້ອງພັດໄຊກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ສຸດທ້າຍນີ້ກະຜິດພາດປະການໃດຂໍໂທດຂໍອະໄພນຳອີກເທື່ອໜຶ່ງພີ່ນ້ອງເອີຍ. ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.